ໃນຕົ້ນເດີມນັ້ນ ພະເຈົ້າເປັນຜູ້ສ້າງທຸກສັບພະສິ່ງຂຶ້ນມາໃນໂລກ ແລະ ຈັກກະວານ. ພະເຈົ້າໄດ້ສ້າງມະນຸດຂຶ້ນມາຄູ່ທຳອິດເປັນຊາຍ ແລະ ຍິງ ຊື່ວ່າອາດາມ ແລະ ເອວາ, ປະທານສວນແຫ່ງໜຶ່ງໃຫ້ເຂົາອາໄສຢູ່. ແຕ່ມະນຸດບໍ່ເຊື່ອຟັງພະເຈົ້າ, ຫຼົງຄຳຕົວະຂອງມານຊາຕານ ໄປກິນໝາກໄມ້ທີ່ຕ້ອງຫ້າມນັ້ນ. ພະເຈົ້າກໍເລີຍລົງໂທດ ແລະ ໄດ້ສາບແຊ່ງງູທີ່ເປັນມານຊາຕານນັ້ນ ໃຫ້ໝົດສິ້ນລິດອຳນາດໄປ. ພະເຈົ້າໃຫ້ອາດາມ ແລະ ເອວາອອກຈາກສວນແຫ່ງນັ້ນ ເພື່ອເຂົາຈະບໍ່ໄປກິນໝາກໄມ້ແຫ່ງຊີວິດນັ້ນ. ມະນຸດເລີ່ມມີຄວາມບາບຫຼາຍຂຶ້ນ, ພວກເຂົາໄດ້ຕໍ່ສູ້ ແລະ ໄດ້ຂ້າກັນ, ໄດ້ເຮັດສົງຄາມເພື່ອແຍ່ງອຳນາດ ແລະ ສິ່ງດີສິ່ງເດັ່ນກັນ. ມະນຸດເຕັມໄປດ້ວຍຄວາມບາບໜາ, ສະນັ້ນພະເຈົ້າຈຶ່ງສັ່ງໃຫ້ໂນອາທີ່ຈະສ້າງເຮືອຂຶ້ນມາ, ເພາະພະເຈົ້າຈະໃຫ້ນ້ຳຖ້ວມໂລກເພື່ອທຳລາຍມະນຸດຜູ້ທີ່ເປັນຄົນບາບນັ້ນ. ແລະ ສຸດທ້າຍນ້ຳກໍໄດ້ຖ້ວມໂລກ, ແຕ່ຄອບຄົວໂນອາ ແລະ ສັດຢູ່ໃນເຮືອກໍປອດໄພ. ຂອບຄຸນພະເຈົ້າສຳລັບຄວາມຮັກອັນຍິ່ງໃຫຍ່ຂອງພະອົງທີ່ບໍ່ເຄີຍປ່ຽນແປງ.